ຕັດພາບມາຢູ່ທາງບ້ານນ້ອງໄກ່ທອງ ພີ່ນ້ອງເອີຍເນາະ. ຕອນນີ້ທາງຊ່າງເພິ່ນກະໄດ້ຂຶ້ນໂຄງຫຼັງຄາແລ້ວ ແຕ່ວ່າປູແປ້ນນີ້ເພິ່ນປູສຳເລັດແລ້ວເນາະ ພີ່ນ້ອງເນາະ. ດຽວເຮົາກໍຊິເຂົ້າໄປເບິ່ງທາງເຮືອນຊານເພິ່ນ ແລ້ວກໍຊິເຂົ້າມາສອບຖາມນ້ອງໆເພິ່ນກ່ຽວກັບການຮຽນໜັງສື ຫຼືວ່າຊິມາແຈ້ງເພິ່ນວ່ານາຍຄູຊິເຂົ້າມາມື້ນີ້ເນາະ ພີ່ນ້ອງເອີຍ. ດຽວເຮົາຊິໄປພານາຍຄູມາມື້ນີ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ຊິເຂົ້າໄປສອບຖາມເພິ່ນກ່ອນ ນ້ອງໆເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ນີ້? ມື້ນີ້ກະຊິມາແຈ້ງຂ່າວເດີ ເລື່ອງການຮຽນເນາະ. ຄູຊິເຂົ້າມາທົດສອບມື້ແລກເນາະ ວ່າຕານ້ອຍນີ້ຈົບເຄດນີ້ເນາະ ຊິໄດ້ໄປເອົາຄູມາສອບ ຕຽມຕົວໄວ້ເດີ. ຕານ້ອຍນີ້ແຫຼະ ຖ່າຍເສັດນີ້ລະ ວາລະກໍຊິອອກໄປເອົາຄູເລີຍ ເພິ່ນໃຫ້ໄປຮັບເອົາແຫຼະຕອນນີ້ເນາະ. ເລີ່ມຕົ້ນເລີ່ມແລກເລີຍນີ້ ກ ໄກ່ ຂ ໄຂ່ເນາະ ແມ່ນບໍ່? ຕໍ່ໄດ້ບໍ່ນີ້? ກ ໄກ່ ຂ ໄຂ່ ງ ງົວ ຈ ຈອກ ຄັນເດ ເຂົາຍັງຮູ້ມາແຕ່ໃສນະ ຊ ເສືອ ຄັນເດ ຄ ງົວອີກ ແມ່ນບໍ່ພໍ່ເຖົ້າ? ຮະ? ຄ ງົວ ຈະເວົ້າຜິດມັ້ງ. ມັນງໍງົວເດ້ພໍ່ເຖົ້າ ແມ່ນຄໍງົວ. ພໍ່ເຖົ້າຊິບອກວ່າງໍງົວ. ແຕ່ຈະເວົ້າເປັນວ່າຄໍງົວ. ຄໍງົວ. ໂອ້ຍ ມັນບໍ່ຖືກແລ້ວຊະ ມັນຕ້ອງງໍງົວ ບໍ່ແມ່ນຄໍງົວ. ໂອ້ ແລ້ວບາດນີ້ ອີ່ຫຼີຫຼໍເຮັດ ພີ່ນ້ອງເອີຍ ລວດເລັວທັນໃຈ ພີ່ນ້ອງເອີຍ. ເບິ່ງດູ ປູແປ້ນລຽບຮ້ອຍນີ້ ເພິ່ນກໍປູແບບວ່າແຈບດີຢູ່ ພີ່ນ້ອງເອີຍນີ້. ເພິ່ນປູແລ້ວເພິ່ນກໍກົບໄລ່ກົບ ດຽວຊິຂຶ້ນໄປເບິ່ງອີກທີ ບໍ່ຮູ້ວ່າທາງໃດ ບັນໄດຂຶ້ນ ພີ່ນ້ອງເອີຍ ເນາະ. ເຮົາກະມາບອກເລື່ອງການຮຽນນ້ອງໆເພິ່ນ ແລ້ວກະຊິມາເບິ່ງອັນນີ້ນຳແດ່ ພີ່ນ້ອງເອີຍ ເຮືອນນຳແດ່ນີ້. ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານນ້ອງໄກ່ທອງ ພີ່ນ້ອງເອີຍເນາະ. ຕອນນີ້ທາງຊ່າງເພິ່ນກະໄດ້ຂຶ້ນໂຄງຫຼັງຄາແລ້ວ ແຕ່ວ່າປູແປ້ນນີ້ເພິ່ນປູສຳເລັດແລ້ວເນາະ ພີ່ນ້ອງເນາະ. ດຽວເຮົາກໍຊິເຂົ້າໄປເບິ່ງທາງເຮືອນຊານເພິ່ນ ແລ້ວກະຊິເຂົ້າມາສອບຖາມນ້ອງໆເພິ່ນກ່ຽວກັບການຮຽນໜັງສື ຫຼືວ່າຊິມາແຈ້ງເພິ່ນວ່ານາຍຄູຊິເຂົ້າມາມື້ນີ້ເນາະ ພີ່ນ້ອງເອີຍ. ດຽວເຮົາຊິໄປພານາຍຄູມາມື້ນີ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ຊິເຂົ້າໄປສອບຖາມເພິ່ນກ່ອນ ນ້ອງໆເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ນີ້? ສະບາຍດີເດີ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ອັນນ່າ ຫຍັບເຂົ້າມາພີ້. ອັນນ່າ ນ້ອງປຸ້ຍ. ນີ້ ເອົາ ເອົາ ພີ່ນ້ອງເອີຍເນາະ ມື້ນີ້ກະຊິມາແຈ້ງຂ່າວເດີ ເລື່ອງການຮຽນເນາະ. ຄູຊິເຂົ້າມາທົດສອບມື້ແລກເນາະ ວ່າຕານ້ອຍນີ້ຈົບເຄດນີ້ເນາະ ຊິໄດ້ໄປເອົາຄູມາສອບ ຕຽມຕົວໄວ້ເດີ. ຕານ້ອຍນີ້ແຫຼະ ຖ່າຍເສັດນີ້ລະ ວາລະກໍຊິອອກໄປເອົາຄູເລີຍ ເພິ່ນໃຫ້ໄປຮັບເອົາແຫຼະຕອນນີ້ເນາະ. ເລື່ອງຂອງການຮຽນໜັງສື ພີ່ນ້ອງເອີຍ ເປັນຈັ່ງໃດ? ມື້ນີ້ຕື່ນເຕັ້ນຢູ່ບໍ່ ຄູຊິມາຫາ? ເຄີຍໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ ບໍ່? ນາງນີ້ກໍບໍ່ເຄີຍເຂົ້າບໍ່? ບໍ່ເຄີຍເຂົ້າ ວ່າບໍ່ເຄີຍ. ອັນນ່າ ປຸ້ຍເດ້ ຊະ ບໍ່ເຄີຍບໍ່? ບໍ່. ຕື່ນເຕັ້ນຢູ່ບໍ່ ຊິເຫັນໜ້າຄູ? ຮະ? ຕື່ນເຕັ້ນຢູ່ບໍ່? ຮູ້ຈັກຢູ່ບໍ່ ໂຕ ກ ນີ້ ຖາມແດ່. ບໍ່ຮູ້. ຊິຮູ້ພາຍໃນມື້ແລງລະ ໂຕ ກ. ໃຜບໍ່ເປັນເພິ່ນຊິຈັບມືຂຽນ. ຜູ້ເຖົ້າກໍຮຽນໄດ້ ໃຜຢາກໄປຮຽນນະ ເພາະວ່າເຮົາເປີດເປັນແບບວ່າ ຜູ້ເຖົ້ານີ້ຮູ້ຈັກໂຕ ກ ໂຕ ສ. ອໍ ເຈົ້າຮູ້ບໍ່ເຖົ້າ? ແຕ່ຮຽນແຕ່ ບັດນີ້ ບັດນີ້ແມ່ ຂະໜາດແມ່ນ້ອງນ້ອຍເນາະ ປ້າຂອງນ້ອງລິນດາກໍຍັງຊິຮຽນຄືກັນເດ້. ແມ່ນໆ ໃຫ້ເຂົາຮຽນແດ່. ເພິ່ນບໍ່ເປັນໜັງສື ເພິ່ນວ່າເພິ່ນຊິຮຽນພຸ້ນ. ອັນນັ້ນຈັກເຮັດຫຍັງນະ ແມ່ລູກອ່ອນ ປີ້ງກົບບໍ່ນະ? ໂອ້ ໄປໄດ້ມາແຕ່ໃສນະ ຄືໄດ້ແຕ່ກົບແຕ່ຂຽດ? ໄປຂຸດ ເນາະ. ພໍນັກລ່າກົບຂຽດ ງູງຽວຂຽດກະປອມບໍ່ໄດ້ຫຍັງ ພີ່ນ້ອງເອີຍເນາະ. ນ້ອງປຸ້ຍ ຢູ່ນັ້ນ ຢູ່ນາໂຄກຄົນໃດ ກົບຂຽດ. ໂອ້ ຫຼາຍບໍ່? ເຈົ້າ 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 ຫຼາຍ. ພໍໄດ້ກິນຢູ່ ໃສ່ໝໍ້ກໍໄດ້ ຢູ່ແຕ່ຢາມ. ອໍ ກົບນີ້ໃດ? ບໍ່ ໝໍ້ອັນນັ້ນ ອັນນັ້ນປາ. ອໍ ເອົາຂຶ້ນມາໃສ່ໝໍ້ ເອົາກົບຕົວດອກ. ອໍ ໃສ່ໝໍ້ເອົາປາເນາະ. ເອົາ ພີ່ນ້ອງເອີຍ ກະທາງອີ່ພໍ່ເພິ່ນກໍເວົ້າເລື່ອງຫາປູຫາປາ ພໍໄດ້ຢູ່ນາເຈົ້າເນາະ. ແຕ່ວ່າຊິຕັດພາບມາຢູ່ທາງນ້ອງໆກ່ອນ. ອຸປະກອນເຮົາຕຽມພ້ອມເນາະ. ໂດຍ. ມື້ນີ້ຊິໄດ້ເຫັນໜ້າຄູແລ້ວແຫຼະ ດຽວບໍ່ຫຼ້າຊິໄດ້ໄປຮັບເອົາຄູມາເດີ. ໂດຍ. ເລີ່ມຕົ້ນຈາກ ກ ໄກ່ ມື້ແລກເນາະ. ເລີ່ມຕົ້ນຈາກອັນນີ້ ເລີ່ມຕົ້ນເລີ່ມແລກເລີຍນີ້ ກ ໄກ່ ຂ ໄຂ່ເນາະ ແມ່ນບໍ່? ຕໍ່ໄດ້ບໍ່ນີ້ ກ ໄກ່ ຂ ໄຂ່ ງ ງົວ ຈ ຈອກ ຄັນເດ ເຂົາຍັງຮູ້ມາແຕ່ໃສນະ ສ ເສືອ ຄັນເດ ຄ ງົວອີກ ແມ່ນບໍ່ພໍ່ເຖົ້າ? ຮະ ຄ ງົວ ຈະເວົ້າຜິດມັ້ງ. ມັນງໍງົວເດ້ພໍ່ເຖົ້າ ແມ່ນຄໍງົວ. ພໍ່ເຖົ້າຊິບອກວ່າງໍງົວ. ແຕ່ຈະເວົ້າເປັນວ່າຄໍງົວ. ຄໍງົວ. ໂອ້ຍ ມັນບໍ່ຖືກແລ້ວຊະ ມັນຕ້ອງງໍງົວ ບໍ່ແມ່ນຄໍງົວ. ໂອ້ ແລ້ວບາດນີ້ ເອົາ ອັນນັ້ນພໍໄດ້ຢູ່ບໍ່ພໍ່ເຖົ້າ? ອັນບົດຮຽນໂຕພາສາລາວພໍໄດ້ຢູ່ບໍ່? ພໍໄປໄດ້ຢູ່. ເລົ່າດູ ບົດທ່ອງກິນນີ້ ກ ໄກ່ດູຊິ. ກ ໄກ່ ກ ງົວ ຄ ຄວາຍ. ຫຼົງແລ້ວແຕ່ເຮົາລືມ. ຄັກແລ້ວ ລອງທ່ອງໃໝ່ດູນະ. ຂີ້ດຽນນ້ອຍໆ ກ ໄກ່ ງ ງົວ ຈ ຈອກ ສ ເສືອ ລືມ. ໃຫ້ເຈົ້າທ່ອງດູ. ໃຈລືມ ລືມເນາະ. ເດ ເລົ່າມຶງສູດເດ ເລົ່າຟັງດູ ເດ ເລົ່າມຶງສູດເດ ເອົາປຶ້ມເດ. ສະນັ້ນນ້ອງປຸ້ຍຮູ້ນີ້ຫວ່າ ໜັງສືຄືວ່າເລົ່າໄດ້ຢູ່. ເລົ່າໄດ້ ແຕ່ຂຽນບໍ່ເປັນ. ນັ້ນແຫຼະ ຈະໄປຮຽນມາໃສ ກ ໄກ່ ງ ງົວ ຈ ຈອກ ຄ ເສືອ ເຂົາຮຽນ ນະ ເຂົາຮຽນ ແບບມີປຶ້ມເດ້ ມີປຶ້ມອ່ານເອົາ. ອ່ານເອົາເອງ. ໂດຍ. ແຕ່ບໍ່ໄດ້ເຂົ້າໂຮງຮຽນ. ບໍ່. ຫາເດ້ ເລີ່ມແລກກໍເລີ່ມໄດ້ເລີຍ ຂະໜາດຖ້າບໍ່ໄດ້ເຂົ້າໄດ້ນີ້ ຖ້າແມ່ນໄດ້ເຂົ້າໂຮງຮຽນຕັ້ງໃຈເດີ ຄູອີ່ຫຼີ ຄູແທ້ໆນີ້ ຄູເປັນໆນີ້ໄດ໋ ຊິມາສອນເຈົ້ານີ້ເດີ. ໂດຍ. ຕັ້ງໃຈເດີ ບາດນີ້ເດີ ຊິເປັນໜັງສືແຫຼະ. ເຂົ້າຮຽນ ເຂົ້າເປັນເອງ. ພີ່ນ້ອງເອີຍ ເອົາມາທ່ອງດູ ເມື່ອກີ້ນີ້ນະ ເຈົ້າທ່ອງເບິ່ງດູ ເຈົ້າຄືວ່າທ່ອງໄດ້ ຫຍັບເຂົ້າມາອີກໜ້ອຍໜຶ່ງ ມາທ່ອງດູ. ທ່ອງດູຫາ. ສະກ່ອນອີກຝ່າຍ ຝ່າຍລະ ນັ້ນວ່າ ງໍງົວກ່ອນນະ. ງໍງົວ ຄ ຄວາຍ ສ ເສືອ. ກ ໄກ່ກ່ອນ ກ ໄກ່ກ່ອນ ເອົາ. ກ ໄກ່. ດ ເດັກ ດ ເດັກ ປ ປາ ສ ເສືອ. ແຕ່ພໍ່ເຖົ້ານີ້ເວົ້າຄໍງົວນີ້ແຫຼະ ແຕ່ຢ່າຫົວ. ຮະ? ຫຼົງ ຫຼົງເດ້ ລືມເນາະ ລືມ ພໍ່ເຖົ້ານີ້ຫຼົງລືມ. ຄໍນີ້ ຄຳວ່າຄໍນີ້ ຄໍຄວາຍ. ແມ່ນ. ຄໍງົວນີ້ບໍ່ມີ. ບໍ່ມີ. ແນ່ ໜັງສືເຮົານະເນາະ. ຈ້າ ຈ້າ ແມ່ນ. ພໍ່ເຖົ້ານີ້ເຄີຍເຂົ້າຢູ່ ຫາກລືມ. ທ່ອງບົດຮຽນຄືກັນບໍ່? ເຄີຍໃຫ້ທ່ອງບໍ່? ເຂົ້າກໍ ປ.2 ວ່າຫັ້ນເດີ ແຕ່ເຂົ້າ ຈັກກະພັດພຸ້ນ. ເອົາ ປ.2 ບໍ່? ປ.2. ອໍ ແມ່ຄູຊິຍຸນທອນຕະແລ້ວສອນ ປ ອາຈານຊິນທອນຕະແລ້ວ ລາວເສຍແລ້ວ ເສຍປີກາຍປີຊືນ ເນາະ ອາຈານ. ໂອ້ ລາວຊິຮຽນ ລາວມຶງສູດຫັ້ນ ລາວຕົວນີ້ຈົບເມືອງເກົ່າກໍໂອເຄ. ຫັ້ນເດ ແມ່ນຄວາມເນາະ. ລາວຕີນ້ອງ. ອໍ ແຕ່ ແຕ່ດົນນະນີ້. ແຕ່ດົນແຫຼະ ເຫັນບໍ່ ມີແຕ່ບໍ່ສະບາຍເດ້ໂຊເດ້. ເອົາ ໂອເຄເດີ ຕຽມຕົວໄວ້ເດີ. ດຽວເຮົາກໍຊິໄປສຳຫຼວດເບິ່ງເຮືອນຊານໜ້ອຍໜຶ່ງເນາະ. ເອົາ ພີ່ນ້ອງເອີຍ ເຮົາຊິໄປສອບຖາມແມ່ນ້ອງ ອັນ ໄກ່ທອງອີກ ພີ່ນ້ອງ ທັງພໍ່ທັງແມ່ເພິ່ນນີ້. ອໍ ນັ່ງຢູ່ຫຍັງນີ້ ພາກັນເຮັດຫຍັງອັນນີ້? ກິນໝາກກະບົກ. ກິນໝາກກະບົກ. ໂດຍ. ອໍ ເປັນຕາແຊບແທ້. ອັນນີ້ວ່າງວຽກເນາະ ພັກຜ່ອນລະກິນໝາກກະບົກ. ພັກຜ່ອນ. ເອົາ ສະບາຍດີ. ສະບາຍດີ. ສະບາຍດີເດີ. ເອົາ ສະບາຍດີ. ໂດຍ ໂດຍ ກິນໝາກກະບົກເນາະ. ໂດຍ. ເຮັດແນວໃດກິນ ໝາກກະບົກພີ່ນ້ອງເອີຍ. ແນວໃດກິນ ຄືກັນກິນ. ຜ່າແລ້ວບັດນີ້ເນາະ. ໂອ້ ມັດແບບນີ້ເນາະ ບໍ່ໄດ້ຜ່າຂາຍບໍ່? ມັນຊິອອກມັນໆເນາະ. ກິນເຂົ້າກິນປາກັນເບິດແລ້ວບໍ່ຕອນທ່ຽງນີ້? ໄດ້ຫຍັງກິນ? ຮະ? ກິນປາ ກິນປາ ຈາກາ ຈາກາເນາະ. ຈາປາເພິ່ນວ່າ ກິນກັບປາເນາະ. ເຮັດແນວໃດກິນເມນູ? ລາບ. ໄປໄດ້ປາມາແຕ່ໃສ? ປາຄື ໂດຍ ໂດຍ ໂດຍ. ອັນນີ້ທາງຊ່າງເພິ່ນ ເມື່ອກີ້ນີ້ກະເປັນຄູອາສາສອນເດັກນ້ອຍໄປເມື່ອກີ້ນີ້ເນາະ. ອັນນ່າ ຄອງງົວກໍມີບໍ່? ມີແລ້ວຄອງງົວ ເດ້ນີ້ ອັນນ່າ ຄອງງົວ ພໍ່ລຸງທາງຫຼັງນະ ລາວວ່າຄອງງົວ ລາວວ່າ ລາວວ່າຜິດ ລາວເວົ້າຜິດ ອັນນັ້ນ ລາວເວົ້າຜິດ. ເຈົ້າກະເຄີຍຮຽນໜັງສືຢູ່ບໍ່? ອັນພໍ່ນ້ອງໄກ່ທອງ ເຈົ້າປົດໝວກດູ ອັນປົດໝວກໜ້ອຍໜຶ່ງ. ເຄີຍຮຽນເນາະ. ຈົບຫ້ອງໃດ? ເຈົ້າລອງເລົ່າ ອັນນ່າ ກ ໄກ່ ຂ ໄຂ່ເບິ່ງດູ ເລົ່າໄດ້ຢູ່ບໍ່? ກໍໄດ້ເປັນ. ເຈົ້າລອງເລົ່າດູ ເລົ່າດູເຈົ້າ ເຈົ້າເຄີຍຮຽນນະ ລອງເບິ່ງດູ ໄດ້ບໍ່? ເລົ່າໃຫ້ຂ້ອຍຟັງດູຈັກຕອນໜຶ່ງ. ເລົ່າດູ ກ ໄກ່ ນ ນົກ ກ ໄກ່ ນ ນົກ ກ ໄກ່ ນ ນົກ ບໍ່ ກ ໄກ່ ຂ ໄຂ່ ລະວ່າບັດນີ້ ເອົ້າ ຂ ໄຂ່ ແລ້ວກໍຕໍ່ໄປໄດ້ໄໝ? ຄ ຄວາຍ ງ ງົວ ເປັນແມ່ນບໍ່ນີ້? ຈ ຈອກ ຊ ເສືອ ຊ ຊ້າງ ຊ ຊິງ ບ ແບ ບໍ່ເປັນສະແດງວ່ານີ້ເນາະ. ໄດ້ແຕ່ ກ ໄກ່ເນາະ ໄດ້ແຕ່ ກ ໄກ່ຫັ້ນແຫຼະ ໄດ້ແຕ່ ກ ໄກ່ ໄດ້ແຕ່ ກ ໄກ່ຕົວດຽວ ໄດ້ແຕ່ ກ ໄກ່ຕົວດຽວ. ໃຜເປັນນີ້ຊິໃຫ້ລາງວັນນີ້ ເລົ່າຮອດອັນນັ້ນ ອັນເລົ່າສຸດນີ້ຊິໃຫ້ລາງວັນນີ້. ລາງວັນຄືສັງ? ອັນນ່າ ເງິນສົດ 10,000 ກີບ ເງິນສົດ 10,000 ກີບ ນີ້ນະ ເລົ່າໝົກສູດນີ້. ໂອ້ ໄດ້ເລົ່າຮອດບັງເກົ່າ ມີລາງວັນ ໃຫ້ມັນຖືກຕາມຕຳລາເລີຍບໍ່? ບໍ່ໄດ້ຄືກັນແຫຼະ ມັນບໍ່ຈື່ ບໍ່ໄດ້. 919 928 ນີ້ເນາະ ປິວເຈົ້າລະ ປິວເຈົ້າລະ ເນາະ ບ ແບ ປ ເອົາ ບາດນີ້ເນາະ ກະຊິມາສອບຖາມມັນ ທາງແມ່ນ້ອງໄກ່ທອງວ່າ ໃຫ້ເພິ່ນໄປຮຽນ ເຄີຍເຂົ້າໂຮງຮຽນຢູ່ບໍ່ເຈົ້າ? ບໍ່ເຄີຍເຂົ້າ ຕັ້ງແຕ່ເກີດມານີ້ໃດ? ໂດຍ. ຖ້າວ່າມີໂອກາດຊິໄດ້ໄປຮຽນ ຊິຮຽນບໍ່? ຢາກຮຽນຢູ່ບໍ່? ກໍໄປຮຽນນະ ແຕ່ບໍ່ໄດ້ໄປຮຽນ. ຜູ້ໃຫຍ່ກໍຮຽນໄດ້ ໂຮງຮຽນອັນນີ້ ເຮົາສາມາດໃຫ້ຜູ້ໃຫຍ່ເດັກນ້ອຍຮຽນໄດ້ເບິດ. ຢາກເປັນໜັງສືຢູ່ບໍ່? ຮະ? ຢາກເລີຍ ຢາກເປັນແລ້ວກໍບໍ່ ອ່ານບໍ່ໄດ້. ບໍ່ເຄີຍເຂົ້າໂຮງຮຽນ ບໍ່ເຄີຍເຂົ້າເທື່ອເນາະ. ໄປລອງບໍ່ຈັກເທື່ອໜຶ່ງ ແມ່ນ້ອງໄກ່ທອງ? ຈັກແລ້ວ. ສົມມຸດວ່າ ອັນນ່າ ນາຍຄູເພິ່ນໄປສອນ ໄປລອງເບິ່ງເນາະ. ໂດຍ. ກ ໄກ່ນີ້ຮູ້ຢູ່ບໍ່ ກ ໄກ່? ເພິ່ນຂຽນໜັງສື. ແລ້ວກໍອ່ານນຳຫຼັງຄູເນາະ ແມ່ນບໍ່? ກ ໄກ່ຮູ້ຢູ່ບໍ່? ນີ້ໄກ່ນີ້ ຕົວ ກ ຮູ້ບໍ່? ຕົວ ກ ໄກ່ ບໍ່ຮູ້ເນາະ. ໃຫ້ເພິ່ນຂຽນດູ. ແຕ່ວ່າອັນ ບໍ່ໄດ້ເຂົ້າໂຮງຮຽນ ບໍ່ຮູ້ ບໍ່ໄດ້ເຂົ້າເທື່ອເນາະ. ໂດຍ. ເພິ່ນຂຽນເບິ່ງ. ແຕ່ມື້ນີ້ໄດ໋ ອັນນາຍຄູຊິມາ ໄປລອງເບິ່ງເນາະ ພາລູກໆໄປເດີຈັກໜ້ອຍເດີ. ເຈົ້າກໍເຂົ້າໄປ ເສື້ອ ເດີ ເສື້ອລະ ອັນເສື້ອຂາວກໍໄປ. ບໍ່ຕ້ອງນຸ່ງເສື້ອຂາວ ນຸ່ງເສື້ອທຳມະດານີ້ແຫຼະເດີ. ພາລູກໄປເດີຈັກໜ້ອຍເດີ. ໄປ ປະຕົວລະ ປະຕະກູນເລີຍ ຢູ່ນອຮຽນອ່ານຕະກູນ. ອ້າວ ເອົາຕໍ່ລະຂຽນ ຂຽນ. ພີ່ນ້ອງເອີຍເນາະ ກໍມາສອບຖາມ ເວົ້ານົວຫົວມ່ວນນຳເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດເນາະ ຖ້າບໍ່ເວົ້າຫຍອກກະບໍ່ມ່ວນເນາະ. ໂດຍ ພີ່ນ້ອງເອີຍເນາະ ຄົນເຮົາມັນຫຍອກລໍ້ກັນ ພີ່ນ້ອງເອີຍເນາະ. ກໍຫຍອກເພິ່ນນຳແດ່ ຂໍໂທດຂໍອະໄພຜິດພາດປະການໃດ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກະນີ້ແຫຼະ ມາອັບເດດເລື່ອງເຮືອນເລື່ອງຊານເພິ່ນນຳແດ່ ພີ່ນ້ອງເອີຍ. ທາງຊ່າງເພິ່ນກໍຂຶ້ນໄປຕອກໂຄງຫຼັງຄາແລ້ວ ພີ່ນ້ອງເອີຍ. ໂອ້ ໄວເຕີບເດ້ນີ້ເນາະ. ໂຄງຫຼັງຄານີ້ຂ້າງໜຶ່ງນີ້ກໍບໍ່ເກີນ ອັນນັ້ນ ເຈົ້າຄິດວ່າຈັກແມັດຂ້າງໜຶ່ງນີ້ຊ່າງ? ອັນນ່າ ເຮົາຊິໃຊ້ອາໂລຊິງນີ້ຂ້າງລະຈັກແມັດນີ້ຮະ ຂ້າງໜຶ່ງນີ້? ເຈົ້າບໍ່ ຖາມຊ່າງເບິ່ງດູ. ບໍ່ໄດ້ຂ້າງ ຂ້າງໜຶ່ງ. ອໍ 4 ແມັດ 10 ໜຶ່ງເນາະ. ເຮົາກໍເອົາ ອັນນ່າ 4 ແມັດ 20 ເຜື່ອໄວ້ ເຜື່ອມັນຕົກພີ່ນ້ອງ ເຜື່ອມັນຕົກເນາະ. ເຂົາໄລ່ເຜື່ອແລ້ວໃດ໋. ໂອ້ ໄລ່ເຜື່ອແລ້ວບໍ່? 4 ແມັດ 10 ໄລ່ເຜື່ອແລ້ວໃດ໋. ໂອ້ ໂຄງຫຼັງຄາ 4 ແມັດ 10 ເນາະ. ເຈົ້າ. ແລ້ວມັນຈັກແຜ່ນບັດນີ້ຂ້າງໜຶ່ງອະ? ເກົ້າແຜ່ນ. ເກົ້າແຜ່ນ ໂອເຄ ຂ້າງລະເກົ້າແຜ່ນ. ໂອ້ຍ ອັນນີ້ງ່າຍເນາະ. ເອົ້າ ພີ່ນ້ອງເອີຍ ເນາະ ເອົາສັ່ງ 10 ແຜ່ນມາໄວ້ເນາະ ເຜື່ອ ເພິ່ນວ່າ 4 ແມັດ 10 ເນາະ 4 ແມັດ 10 ແລ້ວທັງເບິດ ອັນຂ້າງລະເກົ້າແຜ່ນ ສອງເກົ້າ 18 18 ແຜ່ນເນາະ. ກໍເອົາ 19 ເຜື່ອໄວ້ ຫຍັງປະມານນີ້ບໍ່? 50 ເນາະ. ໂອ້ 20 ມັນເກົ້າເຄິ່ງແລ້ວເດ້. ແມ່ນໆໆ ເອົາຂ້າງລະ 10 ແຜ່ນ ພໍດີເພິ່ນວ່າເນາະ. ພຸ້ນທາງຊ່າງຂຶ້ນໄປຕັດຫຼັງຄາພີ່ນ້ອງເອີຍເນາະ. ຄືວ່າໃນເຮືອນຄອບຄົວນ້ອງໄກ່ທອງພີ່ນ້ອງເອີຍ ກໍຖືວ່າໃຫຍ່ພີ່ນ້ອງເອີຍ ຍໍຂຶ້ນວານນີ້ພີ່ນ້ອງເອີຍ. ໄວອີ່ຫຼີ ຫຼໍເຮັດພີ່ນ້ອງເອີຍ ລວດເລັວທັນໃຈພີ່ນ້ອງເອີຍ. ເບິ່ງດູ ປູແປ້ນລຽບຮ້ອຍນີ້ ເພິ່ນກໍປູແບບວ່າແຈບດີຢູ່ພີ່ນ້ອງເອີຍນີ້. ເພິ່ນປູແລ້ວເພິ່ນກໍກົບໄລ່ກົບ ດຽວຊິຂຶ້ນໄປເບິ່ງອີກທີ ບໍ່ຮູ້ວ່າທາງໃດບັນໄດຂຶ້ນພີ່ນ້ອງເອີຍ ເນາະ. ເຮົາກະມາບອກອັນເລື່ອງການຮຽນນ້ອງໆເພິ່ນ ແລ້ວກະຊິມາເບິ່ງອັນນີ້ນຳແດ່ພີ່ນ້ອງເອີຍ ເຮືອນນຳແດ່ນີ້ ກະຊິລັກສະນະນີ້ແຫຼະພີ່ນ້ອງເອີຍເນາະ. ນີ້ທາງຄອບຄົວນີ້ກໍໄດ້ ຖືວ່າເພິ່ນໄດ້ຕັດຫຼັງຄາແລ້ວພີ່ນ້ອງ ຖືວ່າລວດເລັວທັນໃຈ ໄວຂະໜາດຊ່າງນີ້ພີ່ນ້ອງ. ໂອເຄພີ່ນ້ອງເອີຍເນາະ ບັດລະກໍຊິໄປຕິດຕາມເບິ່ງທາງອາຈານເພິ່ນໃຫ້ໄປຮັບເອົາ ມື້ນີ້ອາຈານເພິ່ນໃຫ້ໄປຮັບມາເບິ່ງບ່ອນຊິຮຽນເນາະພີ່ນ້ອງເນາະ. ບັດລະກໍຊິໄດ້ເຂົ້າໄປແວະນ້ອງລິນດາ ກັນຍາ ແລ້ວກະຊິໄປຮັບເອົາທາງນາຍຄູມາສອນນ້ອງໆເພິ່ນເນາະພີ່ນ້ອງເອີຍ. ເອົາ ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ພົບພໍ້ກັນໃໝ່ອີກຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.